ການເລົ່ານິທານເປັນໂອກາດທີ່ດີເພື່ອແລກປ່ຽນເລື່ອງລາວພື້ນເມືອງຈາກວັດທະນະທຳທ້ອງຖິ່ນ. ມີນິທານຫຼາຍໆເລື່ອງທີ່ບໍ່ໄດ້ຖືກຂຽນເປັນປຶ້ມ, ແຕ່ເລື່ອງລາວເຫຼົ່ານັ້ນຖືກເລົ່າສືບທອດຈາກປາກຕໍ່ປາກ, ຈາກລຸ້ນສູ່ລຸ້ນ. ການຟັງນິທານ, ເດັກສາມາດຮຽນຮູ້ເພີ່ມຂຶ້ນກ່ຽວກັບການດຳລົງຊີວິດ, ວັດທະນະທຳ ແລະ ຊຸມຊົນອ້ອມຂ້າງຂອງພວກເຂົາ. ການເລົ່ານິທານສ້າງໂອກາດໃຫ້ສະມາຊິກໃນຊຸມຊົນ, ຜູ້ດູແລເດັກ, ຜູ້ເຖົ້າຜູ້ແກ່ເຂົ້າຮ່ວມກິດຈະກຳ ເພື່ອສ້າງສາຍສຳພັນກັບເດັກ ແລະ ເຊື່ອມໂຍງລະຫວ່າງຊຸມຊົນ ແລະ ສະຖານການສຶກສາກ່ອນໄວຮຽນ. ເດັກນ້ອຍຮຽນຮູ້ທີ່ຈະຮັບຟັງຜູ້ອື່ນ ແລະ ພວກເຂົາຍັງຮຽນຮູ້ວ່າ ເວລາທີ່ພວກເຂົາເຈົ້າເວົ້າ, ໝູ່ກໍຕ້ອງຮັບຟັງພວກເຂົາເຊັ່ນກັນ. ຄູສອນສາມາດໃຊ້ວິທີທີ່ແຕກຕ່າງກັນເພື່ອເຮັດໃຫ້ເດັກມີສ່ວນຮ່ວມກັບນິທານ, ເຊິ່ງວ່າລວມມີການໃຊ້ສຽງທີ່ແຈ່ມແຈ້ງ, ການປັບປ່ຽນຈັງຫວະຕາມອາລົມຂອງເລື່ອງ ແລະ ການເຮັດສຽງຕ່າງໆທີ່ແຕກຕ່າງກັນຕາມຕົວລະຄອນຂອງເລື່ອງ. ຄຳຖາມສາມາດຊ່ວຍໃຫ້ເດັກເຂົ້າໃຈສິ່ງທີ່ກຳລັງເກີດຂຶ້ນໃນນິທານ. ການຖາມຄຳຖາມກ່ອນການເລົ່ານິທານ ສາມາດກະຕຸ້ນໃຫ້ເດັກໄດ້ຄາດເດົາກ່ຽວກັບສິ່ງທີ່ຈະເກີດຂຶ້ນ. ໃນຕອນທ້າຍຂອງນິທານ, ຖາມໜຶ່ງຫຼືສອງຄຳຖາມ ຈະຊ່ວຍໃຫ້ເດັກຮັບຮູ້ເຫດການທີ່ເກີດຂຶ້ນແຕກຕ່າງກັນໃນນິທານ. ພວກເຮົາສາມາດເຊື່ອມໂຍງເຫດການເຫຼົ່ານັ້ນເຂົ້າໃນຊີວິດປະຈຳວັນຂອງເດັກ. ຕົວຢ່າງ, ຫຼານເຄີຍດຶງຜັກຢູ່ໃນສວນບໍ່? ພວກເຮົາຮັບຮູ້ວ່າການເລົ່ານິທານໄດ້ຮັບຜົນດີ, ໂດຍສະເພາະແມ່ນການເລົ່າເປັນກຸ່ມໃຫຍ່ຮ່ວມກັບເດັກ. ກິດຈະກຳນີ້ສ້າງໃຫ້ເດັກຮັກການອ່ານ, ມີສ່ວນຮ່ວມ ແລະ ຢາກເປັນຕົວລະຄອນໃດໜຶ່ງໃນນິທານ. ການເລົ່ານິທານເປັນການສ້າງສະພາບແວດລ້ອມທີ່ເດັກສາມາດຝຶກນ້ຳສຽງຂອງເຂົາເຈົ້າ, ເຊິ່ງສະແດງອອກສຳລັບຕົວລະຄອນທີ່ແຕກຕ່າງກັນ. ເດັກມ່ວນກັບຕົວໜັງສືໃນສະພາບແວດລ້ອມທີ່ປອດໄພ ແລະ ເອື້ອອຳນວຍ. ຕອນທີ່ເຮົາເລົ່ານິທານ, ເຮົາຈະໃຫ້ເດັກຄາດເດົາວ່າຕົວລະຄອນໃດຈະມາ ແລະ ຈະເກີດຫຍັງຂຶ້ນໃນຕອນຕໍ່ໄປ. ຫຼື ບາງເທື່ອຂ້ອຍຈະຕັດເຈ້ຍເປັນຮູບຕົວລະຄອນແລ້ວຕິດໃສ່ກະດານ ເມື່ອເວລາທີ່ອ່ານຮອດຕົວລະຄອນນັ້ນໆ. ຫຼັງຈາກເລົ່ານິທານແລ້ວ, ຂ້ອຍຈະຕິດຕົວລະຄອນນີ້ໃນຫ້ອງຮຽນ ເພື່ອໃຫ້ເດັກໄດ້ຫຼິ້ນ ແລະ ສະແດງກ່ຽວກັບເລື່ອງດັ່ງກ່າວ. ການອ່ານ ແລະ ສະແດງຊ່ວຍໃຫ້ເດັກໄດ້ຮຽນຮູ້ ແລະ ຝຶກຄຳເວົ້າດ້ວຍຄວາມໝັ້ນໃຈ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.